ສະບາຍດີເນາະ, ມື້ນີ້ວັນທີ 4 ເດືອນ 3 2019 ໄດ້ລົງມາສຳຫຼວດພື້ນທີ່ຈະພັດທະນາ ທີ່ທ່ານເຫັນຂ້າພະເຈົ້າຢືນຢູ່ທີ່ຈອມພູແຫ່ງນີ້ເນາະ ຄືຈະພັດທະນາເປັນແຫຼ່ງທ່ອງທ່ຽວທີ່ຈະເປັນແຫຼ່ງທ່ອງທ່ຽວ ຂໍອຸບໄວ້ເນາະ ເປັນແຫຼ່ງທ່ອງທ່ຽວລະດັບອາຊຽນເນາະ, ຈະເປັນອູ່ເຂົ້າ ອູ່ປາ ອູ່ປູກຝັງລ້ຽງສັດທີ່ໃຫຍ່ລະດັບປະເທດເລີຍເນາະ. ຖືວ່ານີ້ແມ່ນບ້ານວັງມ້າເນາະ, ມາກັບ ອັນນີ້ເລຂາສ່ວນໂຕເດີ ເລຂາສ່ວນໂຕ ເລຂາສ່ວນໂຕເຮົາ. ທີ່ທ່ານເຫັນດ້ານໂນ້ນ ເຫັນບໍ່ ຄລິບທີ່ທຳອິດທີ່ຂ້າພະເຈົ້າໄປຢືນຢູ່ບ່ອນທີ່ລ້ຽງງົວ ຈື່ບໍ່? 100 ກວ່າໂຕທີ່ຂ້າພະເຈົ້າອັດທຳອິດ. ອັນນີ້ແມ່ນຄລິບທີສາມເນາະ, ຄລິບທີສອງແມ່ນຢູ່ອີກພູໜຶ່ງ, ແຕ່ວ່າພູທີ່ຂ້າພະເຈົ້າຢືນຢູ່ຈຸດປັດຈຸບັນນີ້ແມ່ນພູທີ່ສູງທີ່ສຸດ ທີ່ສາມາດເບິ່ງ 360 ອົງສາເຫັນພູອ້ອມເນາະ ຢູ່ບ້ານວັງມ້າແຫ່ງນີ້ ທີ່ທ່ານເຫັນນີ້. ດຽວຂ້າພະເຈົ້າຊິຍ່າງເລາະໄປທາງນີ້. ທີ່ທ່ານເຫັນບໍ່ນີ້ ນັ້ນຄືສາຍພູເນາະ ສາຍພູທີ່ຕັດໃນການພັດທະນາຢູ່ເຂດບ້ານວັງມ້າແຫ່ງນີ້ຄື 1,000 ກວ່າເຮັກຕາເນາະ, ເຊິ່ງວ່າຈະເຮັດເປັນແຫຼ່ງທ່ອງທ່ຽວສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຖືວ່າຄັ້ງໜຶ່ງໃນຊີວິດຕ້ອງມາເບິ່ງເນາະ. ເປັນຫຍັງຕ້ອງອັດຄລິບນີ້ໄວ້? ຕອນນີ້ຍັງເປັນພື້ນທີ່ທີ່ຍັງໂລ່ງເນາະ, ຕໍ່ໄປຊິພັດທະນາ ບ່ອນນີ້ແມ່ນຈຸດທີ່ວ່າຊົມວິວເນາະ ທີ່ທຸກຄົນມານີ້ຈະມາເຫັນພາບທຳມະຊາດ ບໍ່ວ່າພູຜາ ແລະກະການພັດທະນາເປັນແຫຼ່ງທ່ອງທ່ຽວ ຊິເປັນແຫຼ່ງປູກຜັກ ປູກພືດ ປູກດອກໄມ້ຕ່າງໆເນາະ ຄືທ່ານເຫັນຢູ່ຕອນນີ້. ຈື່ໄວ້ເດີ ຄລິບທີ່ຂ້າພະເຈົ້າອັດຢູ່ຕອນນີ້ແມ່ນວັນທີ 4 ເດືອນ 3 2019 ເນາະ, ມາກັບທີມງານສາມຄົນ Before After. ທ່ານຊິເຫັນເລີຍວ່າພາບນີ້ມັນກວ້າງເນາະ, ບ້ານວັງມ້າ ເນື້ອທີ່ 1,000 ກວ່າເຮັກຕາ ທີ່ທ່ານເຫັນຈະເປັນແຫຼ່ງທ່ອງທ່ຽວດັງລະດັບອາຊຽນເນາະ, ມີນາຂັ້ນໄດ ມີບ່ອນລ້ຽງງົວເນາະ. ຕອນນີ້ເລີ່ມລ້ຽງຫຼັກຮ້ອຍແລ້ວ, ທ່ານ ມື້ເປີດອີກ 2-3 ປີຂ້າງໜ້ານີ້ ຊິແມ່ນຫຼັກພັນ ຫຼັກໝື່ນເນາະ. ມີທົ່ງນາຂັ້ນໄດທີ່ທ່ານເຫັນ, ດຽວໃຫ້ເຫັນວິວທຳມະຊາດ ທ່ານເຫັນເນາະ, ທີ່ທ່ານເຫັນເປັນເສັ້ນສາຍນັ້ນແມ່ນການຂີດຄອງເນາະ, ເຂົາຮ້ອງຈົກຄອງ ເພື່ອໃຫ້ເຫັນຂອບເຂດຂອງພື້ນທີ່ພັດທະນາອ້ອມ 360 ອົງສາເນາະ, ກໍຄືມີຄອງອ້ອມ ບໍ່ສາມາດໃຫ້ສັດ ຫຼື ຄົນເຂົ້າມາໄດ້ເນາະ ໃນຂອບເຂດນີ້ ຢູ່ບ້ານວັງມ້ານີ້. ເຊິ່ງວ່າໃນຕໍ່ໜ້າເຮົາຈະມີແຜນພັດທະນາໃຫ້ເປັນເຊັນເຕີ ເຊິ່ງຈະເປັນແຫຼ່ງທ່ອງທ່ຽວທີ່ມີສາມເມືອງເນາະ, ກໍຄືເມືອງສັງທອງ, ເມືອງຫີນເຫີບ ແລະກະເມືອງເຟືອງເນາະ ທີ່ຈະເອົາແຜ່ນດິນຕໍ່. ຕອນນີ້ຂ້າພະເຈົ້າກຳລັງຊິມາສຳຫຼວດ ແລະກະຊິພະຍາຍາມຖ່າຍໃຫ້ເຫັນແຕ່ລະຈຸດ. ຄລິບທີສາມໜ້າຈະເປັນຄລິບສຸດທ້າຍເນາະ ທີ່ຂ້າພະເຈົ້າຈະໃຫ້ເຫັນພາບທີ່ຈຸດສູງສຸດຄືທ່ານເຫັນເນາະ. ສວຍງາມອີ່ຫຼີເນາະ, ເຖິງວ່າຕອນນີ້ແສງແດດມັນຍັງຈ້າ ເພາະວ່າເວລາມັນຢູ່ທີ່ຕອນທ່ຽງ 12 ໂມງເນາະ. ຖ້າເປັນ 4-5 ໂມງນີ້ຊິເຫັນຄວາມຂຽວສົດງົດງາມຢູ່ພື້ນທີ່ແຫ່ງນີ້, ຖືວ່າຂຽວທຸກລະດູເນາະ, ສາມາດປູກຜັກປູກພືດໄດ້ເນາະ. ກໍຂໍເກັບຄລິບໂຕນີ້ໄວ້ສຳລັບທ່ານໃດທີ່ຍັງບໍ່ທັນໄດ້ມາ ແລ້ວກະເວລາສຳເລັດ ກໍສາມາດເບິ່ງວ່າການບຸກເບີກພັດທະນາເປັນແນວໃດ. ຂໍຝາກໄວ້ລຸ້ນຫຼັງເນາະ, ບໍ່ວ່າຊິເປັນລຸ້ນລູກ ລຸ້ນຫຼານ ລຸ້ນເຫຼນ ລຸ້ນໂຫຼນເນາະ. ອັນນີ້ຄືການມາບຸກເບີກຄັ້ງທຳອິດທີ່ໃຫ້ທຸກຄົນໄດ້ເຫັນເນາະ. ຂອບໃຈສຳລັບຄລິບສຸດທ້າຍສຳລັບບ້ານວັງມ້າແຫ່ງນີ້. ຕໍ່ໄປອາດຈະເປັນວັງມ້າຊິຕີ້ ທີ່ເປັນເມືອງສັງທອງ, ບ້ານທີ່ຈະທຸກຄົນຕ້ອງມາເນາະ, ບ້ານວັງມ້າ.